ະບາຍຕາສາວທຸກຄົນ ມາ ພາມາເບິ່ງສວນສາລີອີກແລ້ວ ຄືຕັ້ງແຕ່ປູກມາທຸກຄົນ ບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ຖາງຫຍ້າເລີຍ ປູກແລ້ວກໍປ່ອຍຢ່າງດຽວ ບໍ່ໄດ້ຫົດ ບໍ່ໄດ້ຖາງຫຍ້າເລີຍວ່າ ຕອນນີ້ສາລີຈົນຈະເປັນກິນແລ້ວ ຕອນນີ້ສາລີອອກດອກແລ້ວ ມັນຊິເປັນກິນແລ້ວ ເຮົາຍັງບໍ່ທັນໄດ້ຖາງຈັກເທື່ອເລີຍ ປູກແລ້ວກໍແມ່ນບໍ່ໄດ້ຖາງເລີຍນະ ເລື່ອງປຸ໋ຍເລື່ອງຫຍັງຢ່າເວົ້າຮອດ ເພາະວ່າບໍ່ໄດ້ໃສ່ຢູ່ແລ້ວນະ ຢາຂ້າຫຍ້າກໍບໍ່ໄດ້ໃສ່ບ່ອນນີ້ ເພາະວ່າທາງລຸ່ມເຮົາກິນ ມີຫ້ວຍກິນນ້ຳ. ຕອນນີ້ນີ້ ເຮົາຊິໄດ້ໄປເລາະຫາຕັດກໍກ້ວຍເດ້ ເມື່ອວານແມ່ຂອງຈ້ອຍກໍມາເລາະຫາຕັດກໍກ້ວຍບໍ່ໝົດເດ້ ມື້ນີ້ຍັງຫຼາຍຄືເກົ່າກໍກ້ວຍນະ ແມ່ຂອງຈ້ອຍມາຕັດເມື່ອວານໝົດມື້ ເບິ່ງລາວໄດ້ສັບຕີນ ຕີນກໍບາດ ອອກເລືອດ ແລ້ວກໍບວມຂຶ້ນອີກ ຕັດຕົ້ນກ້ວຍກໍບໍ່ໝົດຈັກເທື່ອຜູ້ດຽວເດ້ ຈ້ອຍວ່າຊິຈ້າງຄົນມາຊ່ວຍໃຫ້ເຂົາມາຖາງ ແຕ່ກໍບໍ່ຮູ້ຈ້າງຜູ້ໃດ ຜູ້ໃດກໍບໍ່ວ່າງຊ່ວງນີ້ນະ ຢູ່ບ້ານ ຜູ້ໃດກໍໄປເສຍຫຍ້າສວນ ເສຍຫຍ້າໄຮ່ ເສຍຫຍ້ານາໝົດ ແບບນີ້ ເຂົາບໍ່ວ່າງ ກໍເລີຍຊິຫາຜູ້ໃດນໍມາຊ່ອຍແມ່ເຮົາ ຈ້ອຍເອງກໍຄືວ່າແຫຼະ ສູ່ມື້ງານແຕ່ລະມື້ ຕື່ນເຊົ້າມາກໍຕ້ອງເລາະຫາຖ່າຍຄລິບນູ້ນນີ້ນັ້ນ ຄັນວ່າຈ້ອຍມາໂຟກັສແຕ່ສວນນຳພໍ່ນຳແມ່ ຈ້ອຍກໍຊິບໍ່ມີລາຍໄດ້ ແລ້ວກໍອີກຢ່າງກໍຊິບໍ່ສາມາດແບ່ງເບົາພາລະໃຫ້ພໍ່ແມ່ໄດ້ ຄືຈ້ອຍຫາເງິນທຸກມື້ນີ້ກໍໄດ້ເງິນມາກໍຊ່ວຍ ຈ້າງໃຫ້ຄົນມາຊ່ວຍພໍ່ແມ່ໄປແບບນີ້ ຈ້ອຍກໍເຮັດວຽກຂອງຈ້ອຍໄປແບບນີ້ນະ. ແຕ່ວ່າຄັນຈ້ອຍມາເຮັດຊ່ອຍພໍ່ແມ່ຄືວ່າແຫຼະ ເຮົາກໍຊິໄດ້ແຕ່ແຮງງານດຽວ ເຮົາຊິໄດ້ແຕ່ແຮງງານດຽວ ຄື ເອົາຈິງເດີທຸກຄົນ ຫາເງິນຊ່ວງນີ້ກໍຈ້ອຍໄດ້ປະມານມື້ລະ 400 500 ບາດ ໄດ້ມື້ 400 500 ບາດແບບນີ້ນະ ແຕ່ຖ້າຈ້ອຍຈ້າງຄົນມາດຳນາ ບໍ່ແມ່ນ ຈ້າງຄົນມາຊ່ອຍນີ້ ຈ້າງໃນຢູ່ບ້ານເຮົາໃນລາຄາ 250 ບາດຕໍ່ມື້ຕໍ່ຄົນແບບນີ້ນະ ຈ້ອຍເອົາ 500 ບາດມາຈ້າງ ຈ້ອຍກໍຊິໄດ້ສອງຄົນມາຊ່ອຍພໍ່ແມ່ ຄັນຈ້ອຍມາຜູ້ດຽວ ຈ້ອຍກໍຊິໄດ້ແຄ່ຈ້ອຍຜູ້ດຽວ ບໍ່ໄດ້ຜູ້ໃດ. ເພາະສະນັ້ນຈ້ອຍກໍເລີຍຕ້ອງຫາເງິນ ແລ້ວກໍເອົາເງິນມາຈ້າງໃຫ້ຄົນມາຊ່ອຍພໍ່ແມ່ເອົາ ຄືແຮງງານຈ້ອຍຄົນໜຶ່ງ ຈ້ອຍມາຄົນໜຶ່ງ ຈ້ອຍເຮັດວຽກມື້ໜຶ່ງ ຈ້ອຍກໍສາມາດຈ້າງໄດ້ສອງຄົນແບບນີ້ນະ ຈ້ອຍກໍເລີຍຈ້າງເຂົາດີກວ່າ ເຮົາບໍ່ທັນເດ້. ແຖວນີ້ມັນສາລີອັນເຮົາປູກກິນ ສາລີດີທຸກຄົນນີ້ ສາລີອັນທີ່ເຮົາປູກກິນນີ້ກໍຊິເປັນຕົ້ນຈັ່ງຊີ້ເດ້. ມັນຊິເປັນສີເຫຼືອງໆ ແຕ່ອັນສີແບບດຳໆ ເຂັ້ມ ຂຽວເຂັ້ມແບບນີ້ ອັນນີ້ຈະເປັນສາລີພັນທີ່ເຮົາຊື້ຢູ່ຕະຫຼາດມາປູກ ສາລີແຂງເດ້ອັນນີ້ນະ ທາງລຸ່ມຈະເປັນສາລີແຂງເດ້ ສາລີທີ່ແຂງໆນະ ເຮົາຊື້ມາປູກໄວ້ໃຫ້ສັດລ້ຽງກິນ ສ່ວນອັນສີເຫຼືອງນີ້ທາງເທິງແບບນີ້ນະ ມັນເປັນຕົ້ນສີເຫຼືອງ ອັນນີ້ຈະເປັນສາລີດັ້ງເດີມ ສາລີຕັ້ງແຕ່ລຸ້ນພໍ່ເຖົ້າແມ່ເຖົ້າ ລຸ້ນປູ່ລຸ້ນຍ່າລຸ້ນຕາລຸ້ນຍາຍພຸ້ນລະ ປູກລຸ້ນຕໍ່ລຸ້ນມາເລື້ອຍໆ ເລື້ອຍໆ ເລື້ອຍໆ ແບບນີ້ນະທຸກຄົນ ນີ້ກໍຊິເປັນຕົ້ນສີຈັ່ງຊີ້ ຄືຢ່າງເຫັນລະນີ້ ອັນແບບສີດຳແບບດຳແກ່ຈັ່ງຊີ້ນີ້ ແບບນີ້ກໍຊິເປັນ ອັນນີ້ກໍຊິເປັນສາລີພັນ ສາລີພັນແຂງ ສ່ວນອັນທີ່ເປັນສີເຫຼືອງຈັກໜ້ອຍໜຶ່ງນີ້ ແຕ່ແບບທາງເທິງນີ້ກໍຊິແມ່ນສາລີອ່ອນ ສາລີທີ່ເຮົາປູກລຸ້ນຕໍ່ລຸ້ນ ປູກຕັ້ງແຕ່ລຸ້ນພໍ່ລຸ້ນແມ່ ລຸ້ນພໍ່ເຖົ້າແມ່ເຖົ້າ ລຸ້ນປູ່ຍ່າຕາຍາຍມາແມ່ ເປັນສາລີທີ່ປູກລຸ້ນຕໍ່ລຸ້ນແຖວນີ້ນະ. ສາລີອັນນີ້ເຮົາປູກໄວ້ກິນ ມັນອ່ອນ ກິນກໍໄດ້ ໃຫ້ສັດລ້ຽງກໍໄດ້ ແຕ່ອັນນັ້ນແທ້ໂດຍລວມຄືວ່າແຫຼະ ປູກໃຫ້ສັດລ້ຽງ ເພາະວ່າມັນແຂງ ກິນບໍ່ໄດ້ ເຖິງມັນອ່ອນມັນກໍຫຍາບ ກິນບໍ່ໄດ້ ເຮົາຕ້ອງໃຫ້ສັດລ້ຽງກິນແບບນີ້ນະ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.